ເລື່ອງພ້ອມຂ້ອຍກໍບໍ່ພ້ອມປານໃດ ເຈັບມາຫຼາຍແລ້ວ. ເລື່ອງພ້ອມນີ້ມັນບໍ່ພ້ອມປານໃດ. ໂດຍ ເຈັບມາຫຼາຍແລ້ວ. ກໍຄົບກັນເບິ່ງ. ເພິ່ນມາຈັກເທື່ອແລ້ວ? ສອງເທື່ອນີ້ບໍ່? ບໍ່ແມ່ນຫ້າເທື່ອບໍ່? ຫ້າເທື່ອແລ້ວ ມາເຮືອນນີ້ເດ້. ໂດຍ. ມາແລ້ວເພິ່ນມານອນຢູ່ນີ້. ໂດຍ. ວັນຍາມເມືອແລ້ວເພິ່ນເມືອ ຈັ່ງຊີ້. ກໍມາຄືນໜຶ່ງສອງຄືນແລ້ວກໍເມືອ. ມາຄືນໜຶ່ງສອງຄືນແລ້ວເພິ່ນກໍເມືອ ນັ້ນນະ. ມັນກໍບໍ່ງາມຢູ່ໝ່ອງນີ້ແຫຼະ ເວົ້າຕາມຊື່ຊະ. ບໍ່ງາມຢູ່ໝ່ອງນີ້ແຫຼະ ມາຫຼັບມານອນນຳຢູ່ເຮືອນນີ້ ມັນກໍຊ່ຳເຮົາເອົາກັນແດ່ ຊ່ຳເອົາເປັນລູກເປັນຜົວແດ່ ຈ້ອຍ. ເວົ້າຕາມຮີດຕາມຄອງບ້ານເມືອງເຮົາກໍໄດ້ເນາະ. ຄືທາງບ້ານນີ້ບໍ່ໄດ້ເດ້ ຄັນມາຢູ່ມານອນນຳກັນນີ້ນີ້ກໍໂຍະ. ກໍຄືລູກຊາຍຂ້ອຍນີ້ໄປນອນນຳຜູ້ສາວນີ້ນີ້ກໍໂຍະ ຊິເຫັນຢູ່ດອກ ແມ່ກໍມາບອກ ບໍ່ໄດ້ລູກ ຊາຍເຈົ້າໄປໝຸ່ນຫົວຂ້ອຍໄດ້ວ່າ ໄປມັດໄປແປງໃຫ້ເດີ ເອົາແຫຼະ ຊິບໍ່ວ່ານີ້ແຫຼະ ແນວນັ້ນນະ ກໍຊິວ່ານີ້ ນັ້ນແຫຼະ ມັນລຸມັນລັນແຫຼະ ກໍຍ້ອນວ່າມັນຫຼາຍຄັ້ງຫຼາຍຄາວແຫຼະ. ຖ້າວ່າທາງອື່ນເຮົາກໍບໍ່ມີໃຜເຫັນນຳກໍໄຄຢູ່ ແຕ່ນີ້ພັດບ້ານ ຄົນໃນບ້ານເຮົານີ້ພັດຮູ້ເບິດ ບ້ານເຫັນເບິດຫັ້ນນະ. ກໍມັນຊິເປັນຂີ້ປາກຊາວບ້ານນັ້ນແຫຼະ ກໍເຕືອນ ຂ້ອຍເວົ້ານີ້ກໍເຕືອນດ້ວຍຄວາມຫວັງດີເດ້ຈ້ອຍ. ໂດຍ. ຈັ່ງແມ່ນມັນແຫ້ງມັນຫ່ຽວເນາະ ເຫັນວ່າຊ່ວງເດືອນມັນກໍໄດ້ເນາະ ແຫ້ງຫ່ຽວແທ້. ຫົດນ້ຳຫົດໃນແມ່ນກວ່າ ຜັກຫຍ້າຂ້າຫຸ່ນກໍໄດ້ ໂພດໂພ ໄດ້ຄືມິດຊິມິນກິນຊະມ້ອຍແທ້ບາດນີ້. ຫາຄືປິດປະຕູຕະໝ່ອມຢູ່ມາຫວ່າງໜຶ່ງນີ້ກໍໄດ້ເນາະ. ເອົາ ພົບເຈີກັນພີ່ນ້ອງເອີຍ ຊ່ວງບ່າຍໆເນາະ ອາກາດອົບເອົ້າແທ້ໆ ຫຼັງຈາກທີ່ທາງບ່າວຕູນໄດ້ມາແຕ່ເຮືອນນ້ອງອູນ້ອງອີເນາະ. ພໍດີພົບພໍ້ທາງແມ່ເພິ່ນ ແລ້ວກະບ່າວຕູນຊື້ສີໄປໃຫ້ທາງພໍ່ຊ່າງ ສີທາແປ້ນລົມພ້ອມກັບນັອດກັບຫຍັງຫັ້ນແຫຼະພີ່ນ້ອງເນາະ. ໂທ້ ຮ້ອນແທ້ໆ ພີ່ນ້ອງເອີຍ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີແລະສະຫວັດດີເດີພີ່ນ້ອງເດີ ສຳບາຍດີກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ. ພົບເຈີກັນ ເຖິງທາງບ່າວຕູນເຂົ້າໄປກະຫາກະເຫັນເປັນທັງແມ່ນ້ອງອູນ້ອງອີ ທາງບ່າວຕູນເລີຍບໍ່ຮູ້ນະພີ່ນ້ອງວ່າເພິ່ນອາຍຸເທົ່າໃດ. ທາງບ່າວຕູນກໍໄດ້ຖາມ FC ເພິ່ນວ່າ ເປັນຫຍັງຕ້ອງຖາມອາຍຸກັນວ່າຊັ້ນ ພໍ້ໜ້າໃຜກໍຖາມເບິດເລີຍບໍ່ວ່າຊັ້ນ. ເຊິ່ງບ່າວຕູນວ່າມັນກະ ເຊິ່ງເຮົາບໍ່ຮູ້ເນາະ ບໍ່ວ່າໃຜກໍຕາມແຕ່ພີ່ນ້ອງເອີຍ ເຊິ່ງເຮົາບໍ່ຮູ້ຈັກນີ້ ຈັກເຮົາຊິເອີ້ນເພິ່ນອ້າຍ ຈັກຊິເອີ້ນເພິ່ນເອື້ອຍ ຈັກໃຜເປັນອ້າຍໃຜເປັນນ້ອງຫັ້ນນະ. ເຊິ່ງໃນມຸມມອງຄວາມຄິດຂອງບ່າວຕູນຖາມນະ ບ່າວຕູນວ່າມັນເປັນການດີ ເພື່ອວ່າຫຍັງວ່າຕິ ເວລາເຮົາເອີ້ນນະ ເຮົາກໍຈັ່ງຊິໄດ້ເອີ້ນຖືກ ແລ້ວກໍຈັ່ງຊິໄດ້ໃຫ້ກຽດເຊິ່ງກັນແລະກັນ ຈັ່ງຊີ້ນະພີ່ນ້ອງເນາະ. ບ່າວຕູນວ່າເປັນການດີດ້ວຍຊ້ຳເນາະ. ສົມມຸດວ່າເຮົາຮູ້ລະວ່າອາຍຸເພິ່ນເທົ່ານັ້ນເທົ່ານີ້ ຈັກປີຈັກປີ ເອົາ ໂອເຄ ບ່າວຕູນກໍຊິໄດ້ເອີ້ນໃຫ້ມັນຖືກ ແລ້ວກໍໃຫ້ກຽດເພິ່ນຫັ້ນນະພີ່ນ້ອງເອີຍ. ພໍເອື້ອຍກໍເອື້ອຍ ພໍອ້າຍກໍອ້າຍ ຈັ່ງຊີ້ໄດ໋ພີ່ນ້ອງເອີຍ. ບ່າວຕູນ ໃນຄວາມຄິດບ່າວຕູນ ມຸມມອງຂອງບ່າວຕູນວ່າເປັນການດີດ້ວຍຊ້ຳຫັ້ນນະ. ກະບໍ່ແມ່ນດອກວ່າເຮົາພໍ້ປຶບແລ້ວກະຊິຖາມໂລດ ເຈົ້າອາຍຸຈັກປີ ຈັ່ງຊີ້ມັນກະບໍ່ແມ່ນພີ່ນ້ອງ. ກະໄດ້ໂອ້ລົມກັນນັ້ນແຫຼະ ແລ້ວກະເບິ່ງກັນນັ້ນແຫຼະເນາະ. ແລ້ວກະຖາມ ມັນກະເປັນການທີ່ດີສ່ຳໃດ ບ່າວຕູນວ່າເນາະ ຈັ່ງຊິໄດ້ເອີ້ນຖືກ. ເອົາ ຄືສົມມຸດວ່າແມ່ນ້ອງອູນ້ອງອີ ລາວເປັນລຸ້ນເອື້ອຍຂອງບ່າວຕູນ ອາຍຸຫຼາຍກວ່າບ່າວຕູນ ບ່າວຕູນກໍເອີ້ນເອື້ອຍຫັ້ນນະ. ຖ້າອາຍຸລາວໜ້ອຍກວ່າບ່າວຕູນ ຊິໃຫ້ເອີ້ນເອື້ອຍບໍ່ ມັນກໍບໍ່ຖືກຫັ້ນນະພີ່ນ້ອງເນາະ. ລາວອາຍຸໜ້ອຍ ບ່າວຕູນກໍເອີ້ນ ເອີ້ນນ້ອງນະ. ອັນນີ້ຕາມລາວກໍວ່າບໍ່ຮູ້ ລາວວ່າ ບໍ່ຮູ້ກໍບໍ່ເປັນຫຍັງ ມີແຕ່ເອີ້ນສາວເທົ່ານັ້ນແຫຼະວ່າ ຊິວ່າຈັ່ງໃດເນາະ. ເອົ້າ ກໍຢ່າເພິ່ນຄອມເມັນມາ ອັນວ່າໃຫ້ບ່າວຕູນ ສະແດງວ່າເພິ່ນນີ້ຊິບໍ່ຖາມອາຍຸກັນແຫຼະ ເບິ່ງນີ້ ຄືຊິຫົວພຽງຫົວຢືນພຽງກັນລະແມ່ນຊິເອີ້ນກູມຶງເລີຍບໍ່ ຫຼືວ່າແນວໃດ? ອັນນີ້ບ່າວຕູນບໍ່ຈັກນຳເພິ່ນເນາະ. ເອົາ ດຽວບ່າວຕູນກໍມາຫາທາງສາວແຕວເພິ່ນອີກຮອບໜຶ່ງ ເປັນຈັ່ງໃດ ຄືໄດ້ຍິນຂ່າວວ່າຈະລົງໄປຫາເງິນຫາຄຳບໍ່ ຫຼືວ່າແນວໃດເນາະ? ຈັ່ງວ່າແນວນັ້ນເນາະ ບາດນີ້ພີ່ນ້ອງເອີຍ. ໄປ ດຽວເຂົ້າໄປເບິ່ງ ຄືໄດ້ວ່າກິນເຂົ້າຫາກະແລ້ວວ່າຊັ້ນເນາະ. ນີ້ນະ ດຶງສາຍຢາງຮີດເພິ່ນໂລດແລ້ວນີ້ ນ້ຳມັນຮ້ອນ. ໂອ້ຍ ບໍ່ ຢອກ ບໍ່ ຢອກຊື່ໆ. ສະບາຍດີ ສະບາຍດີ. ຈັ່ງຄືຈະວ່າເຮືອນໄຫຼໄຂ່ຍ້ອຍອັນນີ້. ໂທ້ ມາແຕ່ວັດ. ໃຊ່ ຢູ່ທາງໃດແຫຼະ? ຢູ່ສອງຄົນກັບລູກນີ້ບໍ່? ໂດຍ. ເອີ ສອງຄົນນີ້ແຫຼະ. ບໍ່ ເອີ ຢ້ານວ່າ ເພາະວ່າວິວໄປທາງໃດ? ເມືອແລ້ວ. ເມືອແລ້ວບໍ່? ເມືອແຕ່ມື້ໃດນະ? ຄວາມຈິງມັນຂີ້ຕົວະ. ເອົ້າ ໂອ້ຍ ຫ້ວຍ ໝໍນີ້ແມເນາະ. ເອົາຄວາມຈິງແລ້ວ ຊ່າງເວົ້າແທ້ ໃຜຊິເວົ້າຂີ້ຕົວະ. ເຂົາເມືອແລ້ວ ເຂົາເມືອກະກຽມເຄື່ອງເດີນທາງ ຫາເຮັດວຽກເຮັດງານເຂົາ. ໂອ້ ຍັງຄືຈະເປີດມາຮອດ ເປີດປະຕູເຂົ້າຫ້ອງເລີຍບາດນີ້. ບໍ່ ອັນນັ້ນ ຮະ? ອ້າຍອອກມັນຮ້ອນ. ໂອ້ ເອີ ໂຕນີ້ໃຜນອນເຮີ້ຍ? ໃຜນອນຢູ່ຫ້ອງນີ້? ຫ້ອງເກັບເຄື່ອງ. ຫ້ອງເກັບເຄື່ອງບໍ່? ໂອ້ ໂອ້ ເຢັນເດີ ເຂົ້າມາສົມວ່າເຮືອນກໍ່ດີເນາະ ເຢັນຊ່ວຍໆ. ເຄື່ອງ. ເອົາຕັ່ງນັ່ງບໍ່? ບໍ່ແລ້ວ ນັ່ງຢູ່ພື້ນກໍໄດ້ ຊິເປັນຫຍັງ? ນັ່ງຢູ່ພື້ນແລ້ວກໍ ບໍ່ໄດ້ຍາກເດ້ເນາະ. ເອົ້າ ນີ້ປະຕຶ້ມແດ່ ກິນເຂົ້າກັບຫຍັງອະ? ກິນເຂົ້າໜຶ້ງອັນນີ້. ໃສ? ໜຶ້ງໝາກຟັກ. ໜຶ້ງໝາກຟັກ. ໜຶ້ງໝາກໜາບ ພ້ອມກັບຜັດກະເພົາໝູ. ໂດຍ. ໄປຈັ່ງໃດມາ? ໂອ້ຍ ໂທລະສັບບໍ່ຍາວ. ອໍ ລອຍອີ່ຫຼີນີ້ເນາະ. ເອົ້າ ບ່າວຕູນກໍແມ່ນຄວາມລາວຢູ່ດອກພີ່ນ້ອງເອີຍ ມັນກໍຊິເປັນຕາເອົາເຂົ້າຢູ່. ແມ່ນໜໍ່ໄມ້ແລ້ວນະ ຄັກແນ່ດີເນາະ. ມີແຕ່ໜໍ່ໄມ້ຫັ້ນແຫຼະ. ລວມໜໍ່ໄມ້ໄວ້. ທີ່ບ່າວຕູນຍື່ນເຂົ້າມານີ້ບໍ່ແມ່ນຫຍັງເດ້ພີ່ນ້ອງເອີຍ ບ່າວຕູນກໍຢາກໃຫ້ຄວາມເຢັນເຂົ້າໂທລະສັບຄືກັນ. ເອີ ເຂົ້າໄປໃນກໍໄດ້. ຮະ? ເຂົ້າໄປໃນ ເຂົ້າໄປໃນໄດ້ບໍ່? ໂດຍ ມັນຈັ່ງເຢັນ. ເອົາ ໝຸນກໍໝຸນນີ້ ບໍ່ໄດ້ຍາກນະນີ້ ນີ້ ເອີ ມັນເຢັນ. ໂອ້ຍ ເວົ້າຢອກກັນຊື່ດອກພີ່ນ້ອງເອີຍເນາະ. ເອົາ ປິດ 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 ປິດ. ເອີ ເວົ້າຢອກຫຼາຍໆ ນະ ຕອນນີ້ລະບໍ່ໄດ້ຢາກຫຍັງດອກພີ່ນ້ອງ ຢາກແຕ່ນ້ຳເຢັນຢູ່ນີ້. ເອີ ບໍ່ໄດ້ແຊ່ເຢັນຊ້ຳ. ຕາ ມີຕູ້ເຢັນກໍບໍ່ແຊ່ເນາະ. ບໍ່ໄດ້ແຊ່ເຢັນຊ້ຳ. ເມື່ອຍນຳເດ ມີຕູ້ເຢັນກໍບໍ່ແຊ່ໄດ້ບໍ່ຍາວ? ບໍ່ມີຕູ້ເຢັນຍັງພໍຄິດເນາະ. ມີໂທລະສັບໄປແລ້ວ. ມີໂທລະສັບເຈົ້າແລ້ວ ນອນແມ່ງໆຢູ່ກິນນີ້. ຮ້ອນເດ້ເຮີ້ຍ ເນາະ. ໂດຍ. ມີນ້ຳກ້ອນບໍ່? ບໍ່ມີ. ໂອ້ ຕາຍແລ້ວບັດນີ້ ຮະ ຖືກບໍ່? ໄດ້. ເອີ ຂ້ອຍແລ້ວຊິເປັນລົມເລີຍນີ້. ເອີ ຈັກຊິໄດ້ຈັກນ້ຳນີ້ນະ. ໄປໃສ່ລົດແລ້ວ ເນາະ. ມານັ່ງມາ. ສີໄຊສາຍຊິງນີ້ ໃສ່ກ່ອນ. ຫຶ ໄປແຊ່ ໄປໃສ່ໄປ. ລຸ້ນເອົາໂທລະສັບແຊ່ເດ້ເນາະ. ແຊ່ໄດ້ບໍ່? ຮະ? ແຊ່ໄດ້ບໍ່? ເຮົາໄລ່ກໍໃຫ້ເກີນອັດຕາມັນເດ້ເຮີ້ຍ. ໃສ່ຈັກນິດຈັກໜ້ອຍກໍພໍແລ້ວ. ບໍ່ເຄີຍໃສ່. ຮະ? ມີແຕ່ເອົານ້ຳລູບໆ. ນ້ຳລູບໆເອົາ. ໂດຍ. ໂອ້ຍ ແຮງໜັກຕົວນີ້. ໜັກບໍ່? ຮະ ອັນນີ້ບໍ່ໄຫວດອກ. ໃສ່ນ້ຳຕະຫຼອດ. ມື້ສຸດທ້າຍເດ້ເນາະເຮີ້ຍ ມື້ນີ້ເນາະ. ມື້ນີ້ບໍ່ແມ່ນຊົດເຊີຍບໍ່? ເອົ້າ ສຸດທ້າຍ ສຸດທ້າຍ ສຸດທ້າຍບໍ່? ມື້ອື່ນພຸ້ນແຫຼະ ຄຳເພິ່ນຊິຊົດເຊີຍກະ. ເອີ ຢູ່ໃນທີບບໍ່ນີ້? ມື້ອື່ນພຸ້ນແຫຼະຊົດເຊີຍກະ 17. ເມື່ອກີ້ຫັ້ນ ບໍ່? ໃຊ່ ຢ່າມັນ. ເອີ ປ່ອຍລົດໄວ້ ໃສ່ຝຸ່ນໃສ່ປຸຍໃຫ້ມັນງາມນີ້ ປັກຫຍ້າກາຫຸ່ນນຳມື້ນີ້. ຢ່າມັນ. ເອີ ມື້ນັ້ນໄປຈັ່ງໃດມາຈັ່ງໃດ ຄືໄດ້ເຂົ້າໄປເຢືອນບ້ານໂຄກບໍ່? ອໍ ໂທ້ ຕັ້ງໃຈວ່າຊິໄປຫາຢູ່ແລ້ວ. ແມ່ນບໍ່? ໂດຍ. ມື້ນັ້ນເດ້ ໄປກັບຜູ້ບ່າວຫັ້ນເດ້. ໂດຍ. ເອີ ບໍ່ທົ່ວຊ້ຳ. ໄປບໍ່ຮອດ ຈອດບໍ່ເຖິງຊ້ຳ. ໂດຍ. ໄປທາງໃດແດ່ໄປ? ໄປເຮືອນບ່າວຕຽງ ແລ້ວກະປ້າບຸນ ແລ້ວກະແມ່ບຸນ. ເຍາະເນາະ ຊ່າງເວົ້າໄດ້ບໍ່ຍາວກະຜູ້ສາວເວາະ ຜູ້ສາວ ເນາະ ໄປເຮືອນລູກພີ່ເຮົານີ້. ໂດຍ. ເຮືອນສາວບຸນ. ໂດຍ. ກັບຈັກໂມງບັດນີ້? 3 ໂມງ 3 ໂມງ 4 ໂມງແຫຼະ. 3 4 ໂມງ. ໂດຍ. ມາຮອດພີ້ຄ່ຳພໍດີ ຄືຈັ່ງວ່າໄດ້ຍິນວ່າຊິລົງໄປເຮັດງານຝັ່ງໄທຊັ້ນບໍ່? ບໍ່ນະ. ຮະ? ບໍ່ໄດ້ໄປ. ບໍ່ ເວົ້າດີນະ. ບໍ່ໄດ້ໄປ. ບໍ່ໄດ້ໄປ. ເປັນຫ່ວງນຳເຮືອນນຳຊານ. ຄືຈັ່ງວ່າໄດ້ຍິນຊິລົງໄປຝັ່ງໄທວ່າເຮັດງານເຮັດການ. ບໍ່ ບໍ່ໄດ້ໄປ. ສະແດງວ່າຟັງຜິດຊັ້ນເນາະ. ຂ້ອຍບໍ່ໄດ້ໄປ. ຫາເຮັດວຽກນຳບ້ານເຮົານີ້ແຫຼະ. ວິດນີ້ຊິໄປເຮັດຫຍັງບາດນີ້? ວິດບຸນສົງການນີ້ຊິບໍ່ໄດ້ລົງແລ້ວບໍ່ ໝ່ອງເກົ່ານັ້ນນະ? ບໍ່ໄດ້ລົງແລ້ວ. ບໍ່ໄດ້ລົງລະ ຫາແຖວບ້ານນີ້. ໂດຍ. ພໍໄດ້ນອນໃນເຮືອນນີ້ເນາະ. ມັນຍາກນະ ລົງບາດນີ້ຢ້ານຂ້ອຍຊິຢູ່ເຫິງ ຢ້ານເຂົາຊິຕັດອີກ. ເຮົາກະບໍ່ໃຫ້ຕັດແລ້ວ ຝາກເງິນມາຈ່າຍເອົາແຫຼະ ຈ້ອຍ. ກໍຝາກຫັ້ນແຫຼະ ມັນບໍ່ຮອດ. ອໍ ຝາກແລ້ວບໍ່ຮອດ. ໂດຍ. ໂອ້ຍ ມັນບໍ່ຮອດຄ່າໄຟ ມັນຮອດແນວອື່ນ. ວ້າ ວ່າຊັ້ນກໍເຫັນວ່າກໍໄດ້. ຮອດແນວອື່ນ. ມາ ພີ່ນ້ອງເອີຍ ກໍພໍດີຂັດແດ່ໜ້ອຍໜຶ່ງ. ລູກຊາຍເພິ່ນແລ່ນມາ ຢາກໃຫ້ແມ່ເປີດນ້ຳໃຫ້ອາບວ່າຊັ້ນ. ຫຼິ້ນນ້ຳສາຍຢາງເນາະ ປົກກະຕິແລ້ວມັນຮ້ອນ. ຮ້ອນຫຼາຍ. ເວົ້າເຖິງເລື່ອງໄຟເມື່ອກີ້ນີ້ ພີ່ນ້ອງເອີຍ ຢ້ານຊັ້ນບໍ່? ຢ້ານຫັ້ນ. ຢ້ານເພິ່ນຕັດອີກ. ວ່າຕິເຮີ້ຍເນາະ. ຢ້ານຫັ້ນແຫຼະ. ມື້ໄດ້ວຽກເພິ່ນຖືກເຂົາຕັດໄຟຊ້ຳ. ບໍ່ຢາກໃຫ້ມັນເປັນອີກ. ອັນນີ້ເພິ່ນເອົາເຂົ້າໃຫ້ໃໝ່ລະ. ແລ້ວແລ້ວ. ເສຍເທົ່າໃດນີ້ນະ? 350,000. 350,000. ອັນຖາມນີ້ກໍຈ່ອຍບໍ່ແລ້ວກະ. ໂດຍ. ເພາະວ່າທັງບໍ່ຕູນກໍຊິຖາມນີ້ ບໍ່ຮູ້ວ່າຢູ່ໃນບ້ານເມືອງເພິ່ນນີ້ ຢູ່ບ້ານດົງໝາກຢາງ ບໍ່ຮູ້ວ່າທາງກຳນົດທີ່ວ່າຜູ້ເພິ່ນອີ່ຫຍັງ ເກັບບໍ່? ຊິເອີ້ນວ່າຈັ່ງໃດພີ່ນ້ອງເອີຍ ທາງຝ່າຍການໄຟຟ້າ ທີ່ເພິ່ນດູແລ ຫຼືວ່າເພິ່ນເກັບແຕ່ລະເດືອນ ແຕ່ລະເດືອນນັ້ນນະ ຢູ່ໃນໝູ່ບ້ານນີ້ ກຳນົດ ຖ້າສົມມຸດວ່າເຮົາບໍ່ໄດ້ຈ່າຍເດືອນໜຶ່ງ ຫຼື 2 ເດືອນນີ້ ເພິ່ນບໍ່ມີນະບໍ່ ນະໂຍບາຍແບບວ່າ ເອົ້າ 3 ເດືອນເດີ ຄັນພາຍໃນ 3 ເດືອນ ເຈົ້າບໍ່ຈ່າຍ 3 ເດືອນນີ້ ຂ້ອຍຕັດໄຟເຈົ້າຈັ່ງຊີ້ ບໍ່ມີບໍ່? ບໍ່ມີ. ອັນນີ້ໄດ້ຍິນເຂົາວ່າ ເຂົາເຈົ້າຕັ້ງໃໝ່ບໍ່ ວ່າເກີນ 2-3 ມື້ເຂົາກໍຍັງຕັດແລ້ວ. ເກີນ 2-3 ມື້ ຕັດເລີຍ? ໂດຍ. ວ່າ ໂອເຄ ຄືຊິໄວແທ້. ກະຫັ້ນແຫຼະຈັ່ງວ່າ ເນາະ. ບໍ່ ຄຳວ່າບໍ່ໄດ້ແທ້ ເອົາ ຢ່າງບໍ່ໄດ້ແທ້ກະຈັກ 2 ເດືອນ ສົມມຸດນະນະ. ໂດຍ. 2 ເດືອນ ຫຼືວ່າກຳນົດໃຫ້ 3 ເດືອນ ບໍ່ເຫັນພາຍໃນ 3 ເດືອນນີ້ຊິເອົາອອກ ຊິບໍ່ໃຫ້ໃຊ້ ຈັ່ງຊີ້ນະ. ຄັນວ່າເປັນແນວນັ້ນກໍຄືຊິດີ. ແຕ່ອັນນີ້ບໍ່ໄດ້ຈ່າຍ ຈ່າຍບໍ່ທັນມື້ສອງມື້ນີ້ມາເອົາອອກແຫຼະ. ໂດຍ. ແຕ່ໄລ່ມາບໍ່ ຫຼືວ່າແນວໃດ? ຈັກ ຖາມເຂົາເຈົ້າວ່າ ເຂົາເຈົ້າບອກວ່າເກີນມື້ໜຶ່ງສອງມື້ກໍຕັດແລ້ວ. ເອົາ ເວົ້າຂໍໂທດນຳ ຖ້າສົມມຸດວ່າຄືຢູ່ໄຮ່ຢູ່ນາແລ້ວແບບ ເພິ່ນເກັບບໍ່ທັນຮອດທັນເຖິງເດ້ ແບບຍາກຫັ້ນຍາກນີ້ຫັ້ນນະ. ແມ່ບໍ່ໄດ້ ນີ້ແລ້ວມາຫາສາວຈ້ອຍນີ້ ກະວ່າຊິເຂົ້າໄປຫາເຈົ້າຫັ້ນແຫຼະ ເຈົ້າມາແລ້ວກະຊິບໍ່ໄປບາດນີ້. ໄປນ້ອງນ້ອຍບໍ່? ບໍ່ ຄົນນ້ອງນ້ອຍເພິ່ນບໍ່ຢູ່. ເພິ່ນບໍ່ຢູ່. ແມ່ນ ຂ້ອຍມາເມື່ອກີ້ນີ້ກັບບ່າວຍາວ. ແລ້ວບ່າວຍາວເດ້? ບ່າວຍາວໄປທາງໃດບຸ? ໄປທາງພຸ້ນ. ພຸ້ນໆ ຢູ່ພຸ້ນ. ຫາມະຂາມກິນ. ແລ້ວກະອັນນັ້ນ ດຽວຖ້າກັນຈັກໜ້ອຍ ແລ້ວຈັ່ງຄ່ອຍກະນັ້ນກັນ ຄຸຍກັນ. ພໍດີທາງບໍ່ຕຸນ ອັນນີ້ພີ່ນ້ອງເອີຍ ມາແຕ່ພຸ້ນແຫຼະ. ພໍດີວ່າຈະໄປຫາທາງນ້ອງນ້ອຍ. ໂດຍ. ແລ້ວພໍດີວ່າໄປຊື້ສີເດ້ ສີທາແປ້ນລົມໃຫ້ທາງນ້ອງອູນ້ອງອີເພິ່ນ. ໂດຍ. ຊ່າງເພິ່ນກຳລັງໄປດຳເນີນການໄປເຮັດ ແລ້ວກໍໄດ້ ບໍ່ຕຸນວ່າຊິເຂົ້າມານ້ອງນ້ອຍ ບັດນ້ອງນ້ອຍເພິ່ນບໍ່ຢູ່. ໂດຍ. ບໍ່ຕິດຫຼອກ ມື້ສຸດທ້າຍເນາະ ສົງການຫັ້ນນະ ກໍຊິວ່ານີ້ກໍເລີຍ ເອົ້າ ບໍ່ລົບກວນນ້ອງເພິ່ນ ມີແຕ່ວ່າເອົາເປັນມື້ໜ້າພຸ້ນແຫຼະວ່າ ຊິເຂົ້າໄປຢ້ຽມຢາມ ກໍເລີຍມາຫາທາງສາວຈ້ອຍນີ້. ຄົງຊິບໍ່ໄປຊະດອກວ່າ. ມາແລ້ວ. ມາແລ້ວບໍ່? ບໍ່ເຄີຍໄປ ແຕ່ປີນີ້ໄປລະ. ບໍ່? ໄປທາງໃດ? ໄປວັດ ຈັກວັດຫຍັງ ພະຫຼາຍ. ຢູ່ໃສເອີຍ? ທາງດົງລີງພຸ້ນແຫຼະ. ປ້າ ໄປຮອດດົງລີງພຸ້ນ? ໂດຍ. ໂອ້ ໂອ້ ດົງລີງ ແລ້ວກໍເຂື່ອນ ເຂື່ອນຫຍັງ ຊຸຍບໍ່? ຊຸຍ. ໂດຍ ແລ້ວກໍໄປເບິ່ງລີງແດ່. ຄັ້ງແລກເດ້ເນາະ? ຄັ້ງແລກເລີຍ ໝົດ 50 ພັນ. ໝົດ ຄ່າລົດ. ໂອ້ ຢ່າເນາະ ຄ່າລົດ 50 ພັນໜຶ່ງເນາະ. ວັດທີ່ບ່າວຕູນໄປປີທີ່ແລ້ວນີ້ແຫຼະພີ່ນ້ອງ. ເຫັນດອກບ່າວຕູນຖ່າຍຄລິບຢູ່. ໂອ້ ຫຼາຍເດ້ປະເນາະ. ຫຼາຍ. ບໍ່ຮອບຊ້ຳ. ບໍ່ຮອບຊ້ຳ. ອົງນ້ອຍຫັ້ນຮອບ. ແຕ່ອົງໃຫຍ່ບໍ່ຮອບ. ບໍ່? ໂດຍ. ບໍ່ຮອບແບບໃດ ຫົດນ້ຳນີ້ບໍ່? ໂອ້ຍ ເປັນຢູ່ເນາະ ຫົດນ້ຳຂຶ້ນໄປໃສ່ເອົາຫັ້ນແຫຼະ. ມັນຫຼາຍເລີຍເນາະ. ຫຼາຍ 100 ປາຍພຸ້ນຈະ. 100 ປາຍບໍ່? ກໍບໍ່ກົວ ບໍ່ໄດ້ນັບ. ອັດສອງສາມຄລິບ. ຮະ ເນາະ. ໂດຍ. ອັດກໍເຫັນແຕ່ມືລະ. ເອີຍເນາະ. ຕົວຍາກລູກແມ່. ປີນີ້ປີແລກເດີນທາງໄກ. ບໍ່ ແຕ່ລະປີເດ້ຊະ? ບໍ່ເຄີຍໄປ. ບໍ່ເຄີຍໄປ ມີແຕ່ຫຼິ້ນຢູ່ໃນບ້ານນີ້ແຫຼະເນາະ. ບໍ່ເຄີຍຫຼິ້ນ. ບໍ່ເຄີຍຫຼິ້ນ. ບໍ່ເຄີຍຫຼິ້ນ ບໍ່ເຄີຍນັ້ນຈັກເທື່ອ. ມີແຕ່ປີນີ້ແຫຼະ ປີນີ້ໄປເບິ່ງໄປຫຼິ້ນ. ສະແດງວ່າບຸນຮອດຈອດເຖິງແລ້ວ ສາຄຳເວົ້ານັ້ນ. ໂດຍ. ເອົາ ມີແຕ່ວ່າຈັ່ງຊີ້ພີ່ນ້ອງເອີຍເນາະ ກະຄົງຊິຮູ້ດີແຫຼະ ທາງສາວແຕວນີ້ ກໍຄືທີ່ທາງບ່າວຕູນໄດ້ເຂົ້າມາຫາມື້ນັ້ນແຫຼະ ກັບພ້ອມກັບລຸງໜວດ. ໂດຍ. ແລ້ວກະ FC ເພິ່ນກໍຄ່ອນຂ້າງຈະບໍ່ເຫັນດີນຳປານໃດ ກະກ່ຽວກັບທີ່ນີ້ແຫຼະ ຜູ້ບ່າວຜູ້ສາວນີ້ແຫຼະ. ແລ້ວບັດນີ້ບໍ່ແມ່ນວ່າເພິ່ນບໍ່ເຫັນດີນຳເລື່ອງທີ່ມັນບໍ່ນັ້ນເດ້ ເພິ່ນເປັນຫ່ວງເຈົ້າຫັ້ນແຫຼະ. ໂດຍ. ສາວແຕວເອີຍ ແບບວ່າຢາກໃຫ້ ຊິວ່າຈັ່ງໃດ ໃຫ້ມີຄວາມຮອບຄອບແດ່ ທີ່ເພິ່ນເປັນຫ່ວງນະ ກໍຢ້ານແບບວ່າ ຢ້ານບໍ່ສົມຫວັງອີກຮອບ. ໂດຍ. ທີ່ຄືຂ້ອຍເວົ້າຫັ້ນແຫຼະ ສາວຈ້ອຍ. ກໍເລີຍວ່າ ແຕ່ເຮົາໜຶ່ງມານີ້ ເຮົາເປັນຜູ້ຍິງ ມາລະບາດນີ້ ເອົາ ຕໍ່ກັນ ຂັດໜ້ອຍໜຶ່ງ ມີແຕ່ຂັດກັບຂັດ ພີ່ນ້ອງເອີຍ. ໃສ່ເສື້ອຜ້າບາດນີ້ ໜາວແລ້ວ. ໜາວແລ້ວວ່າຊັ້ນ. ໄປແລ້ວ ຫຼິ້ນນ້ຳເນາະ. ແລ້ວກໍພໍດີ ກໍທີ່ຄືຂ້ອຍລະເວົ້າສູ່ຟັງນະ ສາວຈ້ອຍ. ໜຶ່ງມາກະ ມື້ນັ້ນຂ້ອຍຖາມແນວໃດມື້ນັ້ນ? ລືມລະ. ເວົ້າດ້ວຍຄວາມພ້ອມບໍ່? ໂດຍ. ເຈົ້າວ່າຍັງບໍ່ໝັ້ນໃຈບໍ່? ແຕ່ວ່າຍັງບໍ່ໝັ້ນໃຈ. ໂດຍ. ແຕ່ວັນນີ້ນັ້ນ ທີ່ບ່າວຕູນຖາມໄປມື້ນັ້ນ ແຕ່ເພິ່ນວ່າຍັງບໍ່ໝັ້ນໃຈ ແລ້ວບ່າວຕູນກໍໄດ້ວ່າມັນກໍຕ້ອງໃຫ້ມີຄວາມໝັ້ນໃຈຫັ້ນແຫຼະ. ແມ່ນຢູ່ ເຖິງຊິຄຸຍກັນແບບວ່າເບິ່ງຄົບຫາດູໃຈກັນໄປ ແຕ່ວ່າຄຳວ່າຄົບຫາເບິ່ງໃຈກັນໄປກ່ອນ ກໍບໍ່ຢາກໃຫ້ເອົາມາແບບ ມາເຮືອນມາຊານ ແລ້ວກໍບໍ່ຢາກໃຫ້ເປັນຂີ້ປາກຊາວບ້ານເຮົາ ຊາວບ້ານນີ້ນະ ສາວຈ້ອຍ. ໂດຍ. ເສຍຫາຍ ເສຍຫາຍໃຜ? ເສຍຫາຍໂຕເຮົາເອງ. ໂດຍ. ໜຶ່ງມານີ້ເຮົາເປັນຜູ້ຍິງເດ້ ກໍຊິວ່ານະ ທີ່ທາງຂ້ອຍແນະນຳວ່າ ຄຳວ່ານັ້ນກະ ຄຳມັກຮັກກັນອີ່ຫຼີກະບອກທັງພໍ່ແມ່ທັງຝ່າຍຊາຍນັ້ນ ໃຫ້ມາໄຫວ້ມາຂໍມາແຕ່ງມາແປງໃຫ້ໄວ້ກ່ອນກໍໄດ້. ໂດຍ. ວັນດີຄືນດີ ຖ້າສົມມຸດວ່າມັນເນາະ ເວົ້າດ້ວຍຄວາມຮ້າຍຫັ້ນນະ ຢ່າງໜ້ອຍຫັ້ນນະ ຖ້າວ່າເພິ່ນຍ່າງບໍ່ຖືກຮູຖືກທາງນີ້ກໍເພິ່ນໄປກ່ອນ ຢ່າງໜ້ອຍມັນກໍຍັງ ເຖົ້າແກ່ໃນໂຮມຫຍັງເພິ່ນກໍຮັບຮູ້ນຳເດ້. ໂດຍ. ເຮົາກໍຈັ່ງຊິບໍ່ໄດ້ເສຍຟຣີຫັ້ນນະ ຈຸດປະສົງນັ້ນ FC ເພິ່ນກໍເປັນຫ່ວງໃນນີ້ແຫຼະ. ເສຍຫາຍຜູ້ຊາຍນີ້ເວົ້າຕາມຊື່ເດ້ ຈ້ອຍເອີຍ. ບໍ່ໄດ້ມີຫຍັງທີ່ຈະເສຍໄດ໋ ຊິບອກໃຫ້. ໂດຍ. ຄົນເສຍຫາຍເປັນຂີ້ປາກຊາວບ້ານນີ້ກໍແມ່ນເຮົານີ້ຫັ້ນນະ. ເພາະສະນັ້ນແລ້ວ ຄຳວ່າຊິເອົາອີ່ຫຼີ ຕັ້ງອົກຕັ້ງໃຈ ຄຳວ່າຊິ ອັນ ເອົ້າ ໝັ້ນໃຈລະ ຄຸຍກັນ. ຖ້າວ່າເພິ່ນບໍ່ຕິວ່າເຮົາເຄີຍມີຄອບມີຄົວມາກ່ອນ ບໍ່ຕິລູກເຕົ້າເຮົານີ້ ໝັ້ນໃຈດີບໍ່? ຖ້າວ່າເພິ່ນວ່າເອົາ ເອົາແລ້ວກໍໃຫ້ເພິ່ນໄດ້ມາໄຫວ້ມາຂໍ ຫັ້ນນະ ໃຫ້ເຖົ້າແກ່ສອງກ້ຳສອງຝ່າຍຮັບຮູ້ນຳກັນ. ໂດຍ ສ່ຳນັ້ນນະ ແຕ່ມີຄວາມໝັ້ນໃຈແລ້ວວ່າເຮີ້ຍ ເຫັນວ່າກໍໄດ້ເນາະ. ໂດຍ ວ່າສ່ຳນີ້ຊື່ຊິບໍ່ນັ້ນ ຈັກແລ້ວ ເຂົາບໍ່ຮູ້ນຳເຂົາ. ຄຸຍກັນວ່າໄດ້ໃສ ເລີຍໄດ້ເປີດໃຈຄຸຍກັນຄັກໆຢູ່ບໍ່ ກ່ຽວກັບອັນນີ້ກໍໄດ້ ວ່າໄປຫາເງິນກ່ອນ ແລ້ວກໍຈັກແລ້ວນຳເພິ່ນ ມີຄົນໃໝ່ກໍເຂົາວ່າເອົາໂລດ. ເລື່ອງພ້ອມຂ້ອຍກໍບໍ່ພ້ອມປານໃດ ເຈັບມາຫຼາຍແລ້ວ. ເລື່ອງພ້ອມນີ້ມັນບໍ່ພ້ອມປານໃດ. ໂດຍ ເຈັບມາຫຼາຍແລ້ວ. ກໍຄົບກັນເບິ່ງ. ຄຸຍກັນ ຄົບຫາດູໃຈກັນເບິ່ງກ່ອນ. ເມື່ອຍ ເມື່ອຍເລີຍ ວ່າເນາະ ເຮັດວ່າກັນໄດ້ ແມ່ນຢູ່ ຄົບຫາດູໃຈກັນກະຄືວ່າແຫຼະ ແຕ່ເຮົາກະ ເພິ່ນມາຈັກເທື່ອລະ ສອງເທື່ອນີ້ບໍ່? ບໍ່ແມ່ນຫ້າເທື່ອບໍ່? ຫ້າເທື່ອແລ້ວ ມາເຮືອນນີ້ເດ້. ໂດຍ ມາແລ້ວເພິ່ນມານອນຢູ່ນີ້. ໂດຍ ບັດຍາມເມືອແລ້ວເພິ່ນເມືອ ຈັ່ງຊີ້. ກໍມາຄືນໜຶ່ງສອງຄືນແລ້ວກໍເມືອ. ມາຄືນໜຶ່ງສອງຄືນແລ້ວເພິ່ນກໍເມືອ ນັ້ນນະ. ມັນກໍບໍ່ງາມຢູ່ໝ່ອງນີ້ແຫຼະ ເວົ້າຕາມຊື່ຊະ. ບໍ່ງາມຢູ່ໝ່ອງນີ້ແຫຼະ ມາຫຼັບມານອນນຳຢູ່ເຮືອນນີ້ ມັນກໍຊ່ຳເຮົາເອົາກັນນັ້ນແຫຼະ ຊ່ຳເອົາເປັນລູກເປັນຜົວນັ້ນແຫຼະ ຈ້ອຍ. ເວົ້າຕາມຮີດຕາມຄອງບ້ານເມືອງເຮົາກໍໄດ້ເນາະ. ຄືທາງບ້ານນີ້ບໍ່ໄດ້ເດ້ ຖ້າມາຢູ່ມານອນນຳກັນນີ້ນີ້ກໍໂຍະ. ກໍຄືລູກຊາຍຂ້ອຍນີ້ໄປນອນນຳຜູ້ສາວນີ້ນີ້ກໍໂຍະ ຊິເຫັນຢູ່ດອກ ແມ່ກໍມາບອກ ບໍ່ໄດ້ລູກ ຊາຍເຈົ້າໄປໝຸ່ນຫົວຂ້ອຍໄດ້ວ່າ ໄປມັດໄປແປງໃຫ້ເດີ ເອົາແຫຼະ ຊິປະມານນີ້ແຫຼະ ແນວນັ້ນນະ ກໍຊິວ່ານີ້ ນັ້ນແຫຼະ ມັນລຸມັນລັນແຫຼະ ກໍຍ້ອນວ່າມັນຫຼາຍຄັ້ງຫຼາຍຄາວແຫຼະ. ຖ້າວ່າທາງອື່ນເຮົາກໍບໍ່ມີໃຜເຫັນນຳກໍໄຄຢູ່ ແຕ່ນີ້ພັດບ້ານ ຄົນໃນບ້ານເຮົານີ້ພັດຮູ້ເບິດ ບ້ານເຫັນເບິດຫັ້ນນະ. ກໍມັນຊິເປັນຂີ້ປາກຊາວບ້ານນັ້ນແຫຼະ ກໍເຕືອນ ຂ້ອຍເວົ້ານີ້ກໍເຕືອນດ້ວຍຄວາມຫວັງດີເດ້ຈ້ອຍ. ໂດຍ ແມ່ນຫຍັງດອກ ດູໂຕນ ເຂົ້າໃຈຢູ່ດອກວ່າມັກຮັກກະ ຮັກ ມັກຮັກແລ້ວຈັ່ງວ່າເຮັດມັນຖືກມັນຕ້ອງຫັ້ນນະ. ຈັກແລ້ວ ເພິ່ນເມືອເພິ່ນຊິບໍ່ລົມອີກບໍ່ກັບພໍ່ແມ່ເພິ່ນ? ຈັ່ງວ່າ ມັນກໍຄືນີ້ແຫຼະ ທາງນັ້ນກໍ ມັນກໍ ກໍມື້ນັ້ນເຫັນເຂົາເຈົ້າລົມກັນຢູ່ ກັບແມ່ເພິ່ນວ່າ ແມ່ເພິ່ນວ່າ ເປັນຈັ່ງໃດ ທາງຜູ້ສາວເຈົ້າໄດ້ບອກຄ່າດອງບໍ່? ເພິ່ນວ່າບໍ່. ແຕ່ໂຕກໍຍັງບໍ່ໄດ້ລົມບໍ່? ຍັງບໍ່ໄດ້ຄິດໄວ້ບໍ່ວ່າເທົ່າໃດເທົ່າໃດ? ເວົ້າງ່າຍໆ ຂ້ອຍບໍ່ໝັ້ນໃຈດອກ ຂ້ອຍຢາກລົມໄປຊື່. ຢາກລົມໄປຊື່ ຢາກລົມໄປຊື່ ໂດຍທີ່ແບບວ່າຍັງບໍ່ປັກຫຼັກກັບຜູ້ນີ້ນີ້ບໍ່? ຄຸຍໄປເລື້ອຍໆນີ້ ຢ້ານມັນຊິບໍ່ໝັ້ນຄົງນະ. ໜຶ່ງມາເຂົາກັນຢູ່ຍັງນ້ອຍຕິ? ອາຍຸເຂົາກໍຍັງນ້ອຍນີ້. ຢ້ານເອົາກັນແລ້ວມັນບໍ່ເປັນເຮືອນເປັນຊານ. ຄົນຕິກໍຫຼາຍ ເລີຍບໍ່ຢາກປານໃດດອກ. ຮະ ຂໍໂທດຂໍອະໄພຫຼາຍໆ ໂທລະສັບມັນຕັດມື້ກີ້ນີ້ ພີ່ນ້ອງເອີຍ ແລ່ນເຂົ້າໄປໃສ່ຕູ້ເຢັນ ບໍ່ຕູນກໍໄດ້ເນາະ. ໂອ້ຍ ບໍ່ໄດ້ຊື້ຂະໜົມມາຕ້ອນສີໄຊຊ້ຳມື້ນີ້ເດີ. ໄວ້ມື້ໜ້າເດີຈ້ອຍເດີ. ໂດຍ ເອົາ ຈັ່ງໃດກໍຄິດໃຫ້ດີໆ ເຮີ້ຍ ເບິ່ງຄັກໆເດີ. ໂດຍ ເຕືອນດ້ວຍຄວາມເປັນຫ່ວງເປັນໃຍ FC ເພິ່ນກໍເປັນຫ່ວງໂຕຫັ້ນແຫຼະ. ໂດຍ ຫຼາຍ ກໍຊິວ່ານີ້ ມີແຕ່ວ່າໃຫ້ເບິ່ງຄັກໆເດີ. ໂດຍ. ຊິຕັດສິນໃຈຫຍັງກໍໄຕ່ຕອງເບິ່ງດີໆ ທົບທວນເບິ່ງດີໆເດີ. ໂດຍ. ໂອເຄເດີ ໄປ ຢູ່ດີມີແຮງ. ໂດຍ ຢູ່ດີ ສະບາຍດີ. ສະບາຍດີ. ປີໃໝ່. ໂດຍ. ແນວມັນບໍ່ດີກໍໃຫ້ໄປປີເກົ່າເລີຍເດີ. ໂດຍ. ປີໃໝ່ມາແລ້ວ ແນວສິ່ງດີໆແລ້ວເຂົ້າມາເນາະ. ຮ້ອນນີ້ເດ້ພີ່ນ້ອງເອີຍ ປາດໂທ້ ເນາະ ຫົດປານແນ່ນີ້ກໍໄດ້ ເຮັດແຮວກະແຕ້ວຢູ່ ມີນ້ຳແລ້ວກໍໄດ້. ໄປພີ່ນ້ອງ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ. ທາງບ່າວຕູນຂໍຕົວຈົບຄລິບປິດຄລິບກ່ອນ ຢູ່ດີມີແຮງ ພົບເຈີກັນຄລິບໜ້າ. ສຳລັບຄລິບນີ້ບ່າວຕູນລາແລ້ວ ວ່າຜິດພາດປະການໃດ ກາບຂໍໂທດຂໍອະໄພຫຼາຍໆເນາະ ໃນຄລິບນີ້. ເອົາ ຢູ່ດີມີແຮງ ສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ ວັນສົງການ ພີ່ນ້ອງເອີຍ ສະບາຍດີເດີ.